ຫາລືແກ້ໄຂບັນຫານ້ຳປະປາບໍ່ພຽງພໍຕໍ່ຄວາມຕ້ອງການ. ກ່ຽວກັບບັນຫານ້ຳປະປາໃນນະຄອນຫຼວງວຽງຈັນ ຈາກກ່ອນໜ້ານີ້ທີ່ມີລາຍງານວ່າ ການຜະລິດນ້ຳປະປາຈະບໍ່ພຽງພໍຕໍ່ຄວາມຕ້ອງການຂອງປະຊາຊົນ, ລ່າສຸດມີການປະຊຸມປຶກສາຫາລືເພື່ອຊອກຫາແນວທາງແກ້ໄຂບັນຫາດັ່ງກ່າວ. ເມື່ອວັນທີ 12 ມີນາ 2025 ອົງການປົກຄອງນະຄອນຫຼວງວຽງຈັນ ແລະ ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເພື່ອປຶກສາຫາລື ລະດົມແນວຄວາມຄິດກ່ຽວກັບວຽກງານນ້ຳປະປາຢູ່ໃນນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສີລິລາດ ທອງສິມທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ປະທານສະພາບໍລິຫານລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ. ຈາກຂໍ້ມູນລ່າສຸດລະບຸວ່າ, ປັດຈຸບັນໂຮງງານນ້ຳປະປາຫົກແຫ່ງໃນນະຄອນຫຼວງວຽງຈັນ ສາມາດຜະລິດນ້ຳໄດ້ພຽງແຕ່ 348,000 ແມັດກ້ອນຕໍ່ມື້. ໃນຈຳນວນນີ້ຍັງມີອັດຕານ້ຳທີ່ສູນເສຍເຖິງ 26%, ຄວາມວ່ານ້ຳປະປາຄົວເຮືອນທີ່ຈະໄດ້ຮັບຕົວຈິງມີພຽງ 260,000 ແມັດກ້ອນ, ຂະນະທີ່ຄວາມຕ້ອງການໃຊ້ນ້ຳຕົວຈິງຢູ່ທີ່ 400,000 ແມັດກ້ອນຕໍ່ມື້, ເຮັດໃຫ້ບໍ່ພຽງພໍຕໍ່ການຊົມໃຊ້. ຕໍ່ບັນຫາດັ່ງກ່າວ, ອົງການປົກຄອງນະຄອນຫຼວງວຽງຈັນໄດ້ລາຍງານວ່າ, ທີ່ຜ່ານມາກໍໄດ້ມີການອະນຸມັດໃຫ້ພາກສ່ວນທີ່ກ່ຽວຂ້ອງກໍ່ສ້າງໂຮງງານນ້ຳປະປາໃໝ່ທີ່ບ້ານທ່າດອກຄຳ ເມືອງໄຊທານີ ຂະໜາດ 100,000 ແມັດກ້ອນ ແລະ ຢູ່ລະຫວ່າງການພິຈາລະນາສ້າງໂຮງງານເພີ່ມເຕີມທີ່ບ້ານຫ້ວຍຫ້ອມ 20,000 ແມັດກ້ອນ ແລະ ກຳລັງຈັດຕັ້ງປະຕິບັດລົງມືກໍ່ສ້າງຢູ່ທີ່ຈີ່ນາຍໂມ້ອີກ 40,000 ແມັດກ້ອນ. ພ້ອມກັນນັ້ນ, ອົງການປົກຄອງນະຄອນຫຼວງວຽງຈັນກໍໄດ້ມີການສົ່ງເສີມຊຸກຍູ້ການລົງທຶນຈາກພາກເອກະຊົນ ເພື່ອຮ່ວມພັດທະນາໂຄງສ້າງພື້ນຖານດ້ານນ້ຳປະປາໃຫ້ພຽງພໍຕໍ່ຄວາມຕ້ອງການ. ທັງນີ້, ບັນຫາການຂາດແຄນນ້ຳຍັງຄົງເປັນຄວາມທ້າທາຍທີ່ໜ່ວຍງານທີ່ກ່ຽວຂ້ອງຍັງຄົງຕ້ອງເລັ່ງແກ້ໄຂຕໍ່ໄປ ເພື່ອໃຫ້ປະຊາຊົນໄດ້ຮັບບໍລິການນ້ຳປະປາທີ່ທົ່ວເຖິງ ແລະ ພຽງພໍ. ທັງໝົດນີ້ຄືພາບລວມຂອງແນວທາງແກ້ໄຂບັນຫານ້ຳປະປາໃນນະຄອນຫຼວງວຽງຈັນ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.